ໂຄດດີເມນູນີ້ ສົດຊື່ນຄັກ ສົ້ມໆ ຫວານນິດໆ ເຄັມໆ ນົວໆ ໂຄດດີອະ ຢາກໃຫ້ມາລອງຊິມ. ຢູ່ນັກເລງຕອນ ມື້ນີ້ຊິພາມາກິນປັ່ນບັກນັດພິກເກືອ ເປັນເມນູຍອດຮິດຢູ່ຝັ່ງໄທເລີຍເດ້ນີ້. ຄັນໃຜເຄີຍໄປກິນສຸກີ້ຕີນ້ອຍ ຊິເຄີຍເຫັນເມນູນີ້ ແລ້ວກະຢູ່ໄທເຂົາເຈົ້າຊິມີຂາຍຕາມງານອາຫານ. ຕອນນີ້ຢູ່ລາວມີຂາຍແລ້ວເດີ. ດຽວຊິຊິມລົດຊາດມັນກ່ອນວ່າຊິແຊບຄືຢູ່ຝັ່ງພຸ້ນບໍ່. ເຮີ້ຍ ດີເວີຍ. ແຊບ ສົ້ມໆ ຫວານໆ ເຄັມໆ ນົວໆ ຈັກໜ່ອຍ. ເພິ່ນຊິໃສ່ເມັດແມງລັກ ຫຼືວ່າແກ່ນອີ່ຕູ່ນະ ເພິ່ນຊິເພີ່ມເທັກເຈີເຂົ້າມາລະ ມັນເວລາດູດນະ ມັນກໍແບບຫຍ້ຳກຶບໆໆໆ ກິນມັນກິນເພີນອີກ. ຈອກໜຶ່ງ 89 ພັນ ແຊບເດ້ນີ້. ອາກາດຮ້ອນໆ ຈັ່ງຊີ້ ຢາກໃຫ້ມາລອງຊິມ ແຊບອີ່ຫຼີ. ນີ້ ເມນູເພິ່ນຊິມີໝາກຂາມປ້ອມ, ບັກນັດ, ໝາກໜອດ, ໝາກກີວີ ແນວສົ້ມໆ ນີ້ມີຄົບເບິດນີ້ 89 ພັນກີບ. ໂຕນີ້ຊິເປັນເມນູຊາຊີດ ມີຊາຂຽວ, ມີຊັອກໂກແລັດ, ມີໂກໂກ້, ຊາໄທ ແບບຄົບເບິດນີ້. ນອກຈາກເມນູປັ່ນແລ້ວກະຊານີ້ ເພິ່ນມີໂມຈິກະແລັມເຢັນໆ ພ້ອມເດີນີ້. ໂອ້ ໄວລຸ້ນຖືກໃຈໂລດແຫຼະ ອາກາດຮ້ອນໆ ຈັ່ງຊີ້ 39 ພັນກີບ. ໃຜຢາກມາກິນມາຊິມກະແວະມາຕຳໄດ້ທີ່ຮ້ານມາມູມາລຸເດີ. ເພິ່ນເປີດທຸກມື້ຕັ້ງແຕ່ 10 ໂມງເຊົ້າຈົນຮອດ 9 ໂມງເຄິ່ງຕອນແລງ. ນີ້ ຮ້ານຊິຢູ່ບໍລິເວນຟູດທັກນີ້ເນາະ ກົງກັນຂ້າມກັບປະຕູໄຊນີ້ເລີຍ ຊອກບໍ່ຍາກ ມາຊິມເດີ.